ສະບາຍດີ ເອັຟຊີແກ້ວສີຂາຍ ເປັນມື້ດີໆອີກໜຶ່ງມື້ໃນຮອບຫຼາຍໆເດືອນ ຄືອ້າຍເວົ້າລະເຈົ້າ. ມື້ນີ້ເປັນມື້ຫຼາຍໆຄົນ ຕັ້ງແຕ່ມື້ອ້າຍເຮັດຄລິບແລກ ອີພີ 1 ໄປ ແລ້ວກະພໍໃຫ້ຄົນໄດ້ຮູ້ຈັກກັນ ແລະ ຫຼາຍໆຄົນໄດ້ເອົາພະມາໃຫ້ອ້າຍໄດ້ບູຊາ. ແລ້ວມື້ນີ້ເປັນມື້ທີ່ໂຊກດີທີ່ມີລູກຄ້າຫຼາຍຄົນ ລະພໍໄດ້ບູຊາຫຼາຍໆອັນ ຫຼາຍໆອົງເນາະ. ແລ້ວສ່ວນມື້ນີ້ມີຫຍັງທີ່ອ້າຍໄດ້ບູຊາໄດ້ແດ່ ດຽວມື້ນີ້ມາຣີວິວໃຫ້ທ່ານໄດ້ເບິ່ງກັນ. ເພາະຫຍັງ? ດຽວຈັກໜ້ອຍອ້າຍປະມູນ ດຽວອ້າຍມາໄລຟ໌ສົດປະມູນ ດຽວຈັກໜ້ອຍພະຊິບໍ່ຢູ່ ຈັກໜ້ອຍພະຊິໄປຢູ່ກັບອີກຄົນອື່ນແລ້ວ. ອ້າຍກໍຕ້ອງມາຣີວິວໃນມື້ນີ້ໃຫ້ທ່ານໄດ້ເບິ່ງກັນ. ໂອ້ໂຫ ມື້ນີ້ບອກເລີຍວ່າ ຫຼາຍແບບ ຫຼາຍຢ່າງ ຫຼາຍວິທີ ແລະ ເນີ້ຍ ທີ່ດີໃຈທີ່ສຸດຄືພະພວກນີ້. ຖາມວ່າເປັນພະທີ່ລາຄາແພງບໍ່? ຄວາມມັກຂອງພະເຄື່ອງແຕ່ລະຄົນບໍ່ຄືກັນ ຄືອ້າຍເວົ້າລະເຈົ້າ. ຄວາມມັກຂອງພະເຄື່ອງແຕ່ລະຄົນມັກຕ່າງກັນ. ອ້າຍເປັນຄົນທີ່ມັກພະຮູບຫຼໍ່ ເຄື່ອງລາງ ຂອງຂັງ ເປັນພະແກະ ແກະງາມໆ ຊິ້ນດີໆ ມີຈານ ຈານງາມໆ ໂນ່ນນີ້ນັ້ນ ແບບທີ່ອ້າຍມັກ. ຄືອ້າຍເວົ້າລະເຈົ້າ ດຽວອ້າຍພາມາ ເນີ້ຍ ມື້ນີ້ໄດ້ບູຊາພະເປັນພົກມາແບບນີ້ເລີຍ ນີ້ເລີຍເຈົ້າ. ນີ້ເລີຍເຈົ້າ. ສິ່ງທີ່ໄດ້ດີແດ່ມື້ນີ້ ສິ່ງທີ່ໂອເຄແດ່ມື້ນີ້ ກໍໄດ້ພະພຸດ ໄດ້ພະພຸດອົງນີ້ ເບິ່ງເລີຍເນີ້ຍ ເຈົ້າຂອງເຂົາເຈົ້າຈະເປັນແບບນີ້ເລີຍ. ໄດ້ພະພຸດປາງຊະນະມານຂອງສາທຸໃຫຍ່ຈັນເພັງ ວັດພະນົມ. ອົງນີ້ຈະປິດທອງລອງຊາດ ອົງນີ້ຈະປິດທອງລອງຊາດເດີມໆ ນີ້ເລີຍເຈົ້າ. ຈະມີຊາດແດງໆ ເນີ້ຍ ເຈົ້າຂອງເຂົາຈະລ້ຽມມາແບບນີ້ເລີຍ ອ້າຍກໍຈະປ່ອຍໄວ້ແບບນີ້ແຫຼະ. ນີ້ເລີຍເຈົ້າ ຈະເຫັນແດງໆ ເຫັນບໍ່ເຈົ້າ? ຈະປິດທອງລອງຊາດອີກໜຶ່ງອົງ ແລ້ວກໍຈະມີ ນີ້ເລີຍເຈົ້າ ເນີ້ຍ ພະທີ່ໃນນີ້ທີ່ອ້າຍມັກທີ່ສຸດໃນອົງເນີ້ຍ ທີ່ອ້າຍເຫັນ ນີ້ເລີຍເຈົ້າ. ເນີ້ຍ ເປັນຫຍັງວ່າຄວາມມັກຂອງແຕ່ລະຄົນ ອົງເນີ້ຍ ເບິ່ງເລີຍເຈົ້າ ຈານເຕັມສູບ ພະສັງກະຈາຍອົງເນີ້ຍ ຈານເຕັມໜຽວເລີຍ ນີ້ເລີຍເຈົ້າ. ລະສິລະປະໃນການແກະ ໂອ້ໂຫ ອ້າຍບອກເລີຍເຈົ້າວ່າທີ່ສຸດ. ສິລະປະໃນການແກະ ອ້າຍບອກເລີຍວ່າຄວາມງົດງາມ ລະຈານເຕັມສູບ ເຫັນບໍ່ເຈົ້າ? ຈານຮອບອົງເລີຍ. ໂອ້ໂຫ ເນີ້ຍ ຂອງຍາຄູຄຳດີ ພະທາດຫຼວງ ນີ້ເລີຍເຈົ້າ. ເບິ່ງຄວາມງົດງາມ ເບິ່ງຄວາມງົດງາມຂອງພະອົງນີ້ ນີ້ເລີຍເຈົ້າ ນີ້ເລີຍເຈົ້າ. ເຊັ່ນດຽວກັນກັບອົງນີ້ເຊັ່ນດຽວກັນ. ເບິ່ງຂ້າງນີ້ຈະເບິ່ງບໍ່ຄ່ອຍງາມ ແຕ່ພໍລົງກ້ອງໄປແລ້ວ ໂອ້ໂຫ ເຫັນລາຍລະອຽດ ນີ້ເລີຍເຈົ້າ ເຫັນລາຍລະອຽດຂອງອົງພະ ນີ້ເລີຍເຈົ້າ. ສິລະປະໃນການແກະ ປາຍນີ້ຈະເປັນງາ ອ້າຍເບິ່ງວ່າປາຍນີ້ຈະເປັນງາກະເດັນ ນີ້ເລີຍເຈົ້າ. ເບິ່ງຄວາມງົດງາມຂອງຄູບາອາຈານທີ່ເພິ່ນເຮັດໄວ້ ນີ້ເລີຍເຈົ້າ. ມືເປັນມື ເບິ່ງຄວາມງົດງາມ. ທີ່ສຳຄັນເນີ້ຍ ທີ່ອ້າຍປະທັບໃຈທີ່ສຸດກັບພະສອງອົງຕະກີ້ເນີ້ຍ ຄືຈານເຕັມໜຽວເລີຍເຈົ້າ. ນີ້ເລີຍເຈົ້າ ທຸກຊອກທຸກມຸມ ຈາຈານອ້ອມຂ້າງອ້ອມແອວ ນີ້ເລີຍເຈົ້າ ຈົນບໍ່ມີຮອດບ່ອນວ່າງ ວ່າບໍ່ມີບ່ອນໃດທີ່ຈະບໍ່ຈານ ນີ້ເລີຍເຈົ້າ. ແລ້ວກໍຈະມີພວກຄຸດ ມີຄຸດ ມີປັ້ນເຜິ້ງ ມີປັ້ນເຜິ້ງ ນີ້ເລີຍເຈົ້າ ມີປັ້ນເຜິ້ງ ມີແປດມື ມີຫຼໍ່ຄາຖາຂອງສາທຸຍາຄູ ອັນນີ້ເປັນຂອງຍາຄູ ນີ້ເລີຍເຈົ້າ. ອັນນີ້ຈະມາເປັນຊຸດແບບນີ້ເລີຍເຈົ້າ ນີ້ເລີຍເຈົ້າ ຄວາມງົດງາມ ນີ້ເລີຍເຈົ້າ. ແລ້ວກໍຈະມີຊຸດຂອງສາທຸ ມີແປດມືໃຫຍ່ ຍາຄູຄຳດີ ນີ້ເລີຍເຈົ້າ. ເພາະວ່າອ້າຍໄດ້ໂພສໄປວ່າມື້ນີ້ອ້າຍປະມູນ ນີ້ເລີຍເຈົ້າ ຈັກໃຜຊິໄດ້ເພິ່ນໄປຄ້ຳຄູນ. ອ້າຍບອກເລີຍວ່າອົງນີ້ໂຄດງາມ ກະແສທອງຄຳຂຶ້ນເຕັມອົງ ແລະພະໂຄດເບິ່ງງ່າຍ ນີ້ເລີຍເຈົ້າ ພະໂຄດເບິ່ງງ່າຍ ນີ້ເລີຍເຈົ້າ ພະໂຄດເບິ່ງງ່າຍ. ແລະໄດ້ເນີ້ຍ ພະພຸດ ພະພຸດຖານບົວ ເຮົາຈະໄດ້ພະພຸດຖານບົວຂອງສາທຸ ເບິ່ງເລີຍເນີ້ຍ ເບິ່ງຄວາມງົດງາມ. າໄດ້ພະພຸດຖານບົວຂອງສາທຸໃຫຍ່ຈັນເພັງ ວັດພະນົມ ນີ້ເລີຍເຈົ້າ. ແລ້ວ ໂອ້ໂຫ ເບິ່ງເຄື່ອງລາງ ນີ້ເລີຍເຈົ້າ. ມີຄຸດຄາ ນີ້ເຈົ້າ ຄົນໂບລານເຂົາຈະຖັກລວດມາແບບນີ້ ນີ້ເລີຍເຈົ້າ. ແລ້ວກໍຈະມີປິດຕາຂອງສາທຸ ເນຍ ຫຼໍ່ຄາຖາຂອງສາທຸ. ນີ້ເລີຍເຈົ້າ ເບິ່ງຄວາມເບິ່ງງ່າຍ ນີ້ແຫຼະເຈົ້າ ຄັງຕ້ອງລ້ານໆແບບນີ້ເຈົ້າເນາະ. ເນຍ ຄວາມສຸກຂອງຄົນທີ່ໄດ້ບູຊາພະເຄື່ອງ ແລ້ວກະຫຼາຍໆພິມ ມີກະລາຂອງສາທຸ ກະລາປິດຕາຂອງສາທຸ. ຄືອ້າຍເວົ້າລະເຈົ້າ ຄວາມມັກຂອງຄົນບໍ່ຄືກັນ. ຫຼາຍໆຄົນກໍຈະມັກພະຫຼຽນ ຫຼາຍໆຄົນຈະມັກພະຮູບຫຼໍ່. ຂອງອ້າຍເນຍ ກຳລວມເບິດທຸກຢ່າງ. ຂອງອ້າຍເນຍຈະເປັນຮູບຫຼໍ່ ພະຮູບຫຼໍ່ ຫຼຽນ ທະນາຈານ. ຫຼຽນນີ້ເປັນອັນໃດທີ່ຄືອ້າຍເວົ້າລະເຈົ້າ ເປັນທີ່ອັນໃດທີ່ຫຼິ້ນງ່າຍ. ລະເຮົາຈະ ຫຼຽນເຮົາຈະເຫັນກັນຫຼາຍ ແຕ່ວ່າເຄື່ອງແບບນີ້ ບາງຢ່າງທີ່ເປັນງານແຮນເມດ ເປັນງານທີ່ແກະມື ແມ້ແຕ່ງາບໍ ກະລາບໍ ແກະມື ເປັນງານແກະມື ເຂົາຮ້ອງວ່າງານແກະມື ງານແຮນເມດ ຄືພາສາຝຣັ່ງເຂົາຮ້ອງວ່າງານແຮນເມດ. ການແກະມື ພະບາງອົງບາງພິມຈະມີໜຶ່ງດຽວໃນວົງການ ລະແຮ່ງເຫັນອົງທີ່ງາມໆ ອົງທີ່ເຮັດເຕັມສູບ ຄືງາອົງກີ້ເນຍ ຈັ່ງໃດກໍຢູ່ບໍ່ໄດ້ ຄືອ້າຍເວົ້າໃນສິ່ງທີ່ເຮົາມັກເນາະ. ລະອ້າຍຂໍຖ່າຍຄລິບເຂົາມື້ສວຍນີ້ກັບນ້ອງເຂົາ ເຂົາບອກວ່າເຂົາບໍ່ຢາກໃຫ້ເຫັນ ອ້າຍກໍເລີຍວ່າ ຕ້ອງມາຣີວິວຕອນແລງ ລະໄດ້ພະດີໆ ມື້ແບບນີ້ມາຣີວິວກັນເນາະ. ລະທ່ານໃດທີ່ມີພະຢູ່ບ້ານ ຢາກປ່ຽນພະ ຢາກປ່ຽນເຄື່ອງຂອງຄ້ຳຄູນ ປ່ຽນເປັນເງິນສົດ ຫຼືວ່າຢາກປ່ອຍພະເຄື່ອງ ນີ້ເລີຍເຈົ້າ ກ້ອງນີ້ເລີຍ ຕິດຕໍ່ມາໄດ້ເລີຍເຈົ້າ ໂດຍບໍ່ຕ້ອງຜ່ານນາຍໜ້າເດີເຈົ້າ ເຊື່ອອ້າຍເຫີ ເພາະດຽວຄັນຜ່ານນາຍໜ້າປຶບ ລາຄາຈະເປັນອີກແບບໜຶ່ງເນາະ. ເປີດຮ້ານ 12 ໂມງສວຍ ຮອດ 5 ໂມງແລງທຸກໆມື້ ຮັບປະກັນວ່າທ່ານມາແລ້ວທ່ານຈະປະທັບໃຈເນາະ. ແລ້ວມື້ນີ້ຂອບໃຈເບິດທຸກຄົນເຈົ້າ ເຈີກັນ EP ໜ້າ.